ເຮົາຈະມາເບິ່ງວິທີການລຶບພາບພື້ນຫຼັງ ຫຼືວ່າແບັກກຣາວຂອງຮູບພາບຂອງເຮົາເນາະ ຢູ່ໃນໂທລະສັບມືຖືນຳກັນ. ແລະ ວິທີລຶບກະແຕ່ລະຄົນກະມີວິທີທີ່ແຕກຕ່າງກັນໄປເນາະ, ແຕ່ວ່າຂ້າພະເຈົ້າຊິອະທິບາຍກ່ອນເນາະ. ບາງຄົນກະໃຊ້ແອັບໂຕນີ້ PicsArt ໂຕນີ້. ໂຕນີ້ຂ້າພະເຈົ້າກໍບໍ່ໄດ້ຊ່ຽວຊານປານໃດ, ແຕ່ວ່າໂຕນີ້ກໍລຶບໄດ້ຢູ່, ແຕ່ວ່າສຳລັບໂຕຂ້າພະເຈົ້າແລ້ວ ຄັນລຶບແບັກກຣາວ ຫຼືວ່າພາບພື້ນຫຼັງດ້ວຍໂທລະສັບນີ້ ຂ້າພະເຈົ້າໃຊ້ແອັບໂຕນີ້ໄປກໍໄດ້. ໂຕເຮົາຕັດຕໍ່ຮູບພາບ ຫຼືວ່າສ້າງກາຕູນໂຕນີ້ເນາະ. ສ່ວນວິທີລຶບຫັ້ນ ຊິຕົວຢ່າງໃຫ້ເບິ່ງ ວິທີການລຶບດ້ວຍແອັບໂຕນີ້. ເຮົາຈະດຶງຮູບຂອງເຮົາ ຕົວຢ່າງຮູບໂຕນີ້ເນາະ. ວິທີລຶບອັນທີໜຶ່ງ ເວລາເຮົາດຶງຮູບຂຶ້ນມາ ມັນຈະມີໜ້າຕາແບບນີ້ ຈະໂຊຂໍ້ຄວາມໂຕນີ້ຂຶ້ນມາ. ມີແຕ່ຄລິກໃສ່ໂຕທີສາມນີ້ Background Removal ໂຕນີ້ ແລະ ອັນນີ້ຕ້ອງຄລິກໃສ່ໝາຍບວກເນາະ, ຄລິກໃສ່ໝາຍບວກ ແລ້ວເຮົາເລືອກສ່ວນທີ່ເຮົາຕ້ອງການ ເພາະວ່າເຮົາບໍ່ຕ້ອງການອັນພາບພື້ນຫຼັງເດ້ເນາະ, ເຮົາກໍເລືອກແຕ່ຮູບຄົນຂອງເຮົາເນາະ. ຄລິກໃສ່ໃຫ້ຈົນໄດ້ຕາມຄວາມຕ້ອງການຂອງເຮົາເນາະ. ແລະ ບ່ອນໃດທີ່ມັນເປັນສີຟ້າໃນນີ້ ສະແດງວ່າເຮົາເລືອກໂຕນີ້. ແຕ່ວ່າຄັນເຮົາແບບວ່າມັນເລືອກເກີນແລ້ວ ເຮົາຢາກລຶບໂຕນີ້ອອກ ແມ່ນໃຫ້ຄລິກໃສ່ໝາຍລົບໂຕນີ້ ແລ້ວຈຶ່ງມາຕິກໃສ່ ນີ້ ມັນຈະເປັນແນວນີ້. ແລ້ວຄ່ອຍໆເຮັດຕາມໂຕນີ້ກໍໄດ້. ວິທີນີ້ກໍໄດ້ຄືກັນ, ແຕ່ວ່າຄັນຮູບໃດທີ່ຕ້ອງການລາຍລະອຽດສູງນີ້ ກໍຄ່ອຍໆເຮັດ, ຕ້ອງໃຈເຢັນເນາະ ຈຶ່ງເຮັດໄດ້ງາມ. ນີ້ ອັນນີ້ເປັນວິທີໜຶ່ງ. ໝາຍບວກສະແດງວ່າເຮົາເພີ່ມ, ແຕ່ວ່າໝາຍລົບນີ້ສະແດງວ່າເຮົາບໍ່ຕ້ອງການເນາະ. ນີ້ ເຮົາຕ້ອງການຄົນ ສະເພາະຄົນ ແລ້ວເຮົາຄລິກໃສ່ຄົນ ແລ້ວສີຟ້າມັນຈະກວມເອົາໝົດເນາະ. ແລ້ວມີແຕ່ໝາຍຖືກ ເວລາເຮົາຄລິກໃສ່ອັນຕາມຄວາມຕ້ອງການຂອງເຮົາແລ້ວ ມັນເລືອກຕາມຄວາມຕ້ອງການແລ້ວ ມີແຕ່ຄລິກໃສ່ໝາຍຖືກ. ເດ້ ມັນຈະໄດ້ເປັນແນວນີ້ເນາະ. ຊິລອງເບິ່ງ ເພີ່ມອີກເລເຢີໜຶ່ງ ລອງເບິ່ງກ່ອນວ່າມັນໄດ້ບໍ່. ນີ້ ອັນນີ້ສະແດງວ່າເຮົາລຶບໄດ້ອັນພາບພື້ນຫຼັງແລ້ວເນາະ. ວິທີໜຶ່ງເນາະ ເຮົາລຶບໃນນີ້ ດ້ວຍແອັບໂຕນີ້ກໍໄດ້ຄືກັນ, ແຕ່ວ່າມັນຈະໃຊ້ເວລາໜ້ອຍໜຶ່ງເນາະ. ຫຼືວ່າວິທີທີສອງ ເວລາເຮົາດຶງຮູບຂຶ້ນມາເນາະ, ຟ້າວໆປິດຕາໂຕນີ້ກ່ອນ. ເຮົາດຶງຮູບຂຶ້ນມາ ມັນຈະເປັນແນວນີ້, ມີແຕ່ຄລິກໝາຍຖືກໃສ່ ແລ້ວໄປທີ່ແຄນເຊິນ. ໂອເຄ ແລ້ວມີແຕ່ມາເລືອກເຄື່ອງມືໝາຍລົບ ຢາງລົບນີ້ເນາະ, ແລ້ວປັບຂະໜາດນີ້. ສ່ວນໃດທີ່ເຮົາບໍ່ຕ້ອງການລະ ມີແຕ່ຄ່ອຍໆລຶບອອກເນາະ. ອັນນີ້ຈະໃຊ້ເວລາໜ້ອຍໜຶ່ງ ແຕ່ວ່າມັນຈະລະອຽດກວ່າ. ນີ້ ໂຕນີ້ມັນຈະໃຊ້ເວລາຫຼາຍ ແຕ່ວ່າມັນລະອຽດກວ່າເນາະ, ຄ່ອຍໆລຶບ. ອັນນີ້ເປັນຕົວປັບຂະໜາດຂອງອັນຢາງລົບເຮົາເນາະ. ອັນນີ້ເປັນຄວາມເຂັ້ມຂອງອັນຢາງລົບ. ຄັນເຈົ້າປັບເຕັມ ມັນຈະລຶບໄດ້ລະອຽດບາດດຽວເລີຍ, ຄັນເຈົ້າປັບອ່ອນ ມັນຈະລຶບບໍ່ລະອຽດປານໃດເນາະ. ນີ້ ໂຕນີ້ມັນຈະໃຊ້ເວລາດົນໜ້ອຍໜຶ່ງ. ແລ້ວວິທີທີສາມນີ້ແມ່ນເຮົາຈະໃຊ້ແອັບໂຕນີ້ລຶບ. ເຂົ້າໄປທີ່ກູເກີນ ແລະ ໃຫ້ພິມວ່າ Remove BG. ໂຕນີ້ມັນຈະລຶບໄວ, ແຕ່ວ່າເວລາເຮົາດາວໂຫຼດຮູບຂຶ້ນມາ, ເວລາເຮົາເຊບຮູບຫັ້ນນະ, ມັນຈະຂາດຄຸນນະພາບໜ້ອຍໜຶ່ງ, ເພາະວ່າມັນຈະບໍ່ເຫັນແຈ້ງ, ຄວາມແຈ້ງຂອງຮູບຫັ້ນມັນຈະຫຼຸດລົງ. ຕົວຢ່າງເຊັ່ນ ເຮົາເອົາຮູບອັນໂຕນີ້ເນາະ, ໂອເຄ. ລໍຖ້າການປະມວນຢູ່ເດີ ອັນນີ້. ຮູບທີ່ເຮົາໃຊ້ແວັບໂຕນີ້ລຶບ ມັນຈະລຶບໄວ ແລະ ລະອຽດ. ຂອບຂອງຮູບຫັ້ນ ໂຕທີ່ເປັນເສັ້ນຜົມຫັ້ນນະ ມັນຈະລະອຽດກວ່າ ແຕ່ວ່າຮູບຂອງມັນຈະຂາດຄຸນນະພາບ ມັນຈະບໍ່ເຫັນຊັດເຈນປານໃດ. ແຕ່ວ່າຄັນເຮົາຈ່າຍເງິນຫັ້ນນະ ເຮົາເຕີມເງິນໃສ່ແວັບໂຕນີ້ ມັນຈະໃຫ້ເຮົາດາວໂຫຼດໂຕ HD ໂຕເຫັນແຈ້ງ ແຕ່ວ່າຕ້ອງໄດ້ເສຍເງິນ. ແຕ່ວ່າເຮົາດາວໂຫຼດໂຕຟຣີນີ້ ມັນຈະບໍ່ແຈ້ງປານໃດ. ນີ້ ມັນຈະລຶບໃຫ້ເຮົາໂດຍອັດຕະໂນມັດເລີຍເນາະ. ສັງເກດເບິ່ງວ່າເສັ້ນຜົມນີ້ມັນລຶບໄດ້ລະອຽດເລີຍ. ຮູບນີ້ມັນຈະເຫັນແຈ້ງຢູ່ ແຕ່ວ່າຄັນເຈົ້າດາວໂຫຼດໂຕນີ້ ເຮົາຕ້ອງໄດ້ເສຍເງິນເນາະ ເພາະວ່າໂຕນີ້ມັນຈະເປັນ HD ມັນຈະເຫັນແຈ້ງເນາະ. ແລ້ວເຮົາຕ້ອງໄດ້ເຂົ້ານຳໃຊ້ເວັບໄຊໂຕນີ້ ແລ້ວໄດ້ເສຍເງິນ. ຕອນທຳອິດນີ້ເຮົາດາວໂຫຼດຟຣີໄດ້ ແຕ່ວ່າໂຕຕໍ່ໄປນີ້ເຮົາຈະໄດ້ເສຍເງິນແລ້ວ. ແຕ່ວ່າຄັນເຈົ້າເລືອກປຸ່ມທີໜຶ່ງ ດາວໂຫຼດປຸ່ມທີໜຶ່ງເປັນສີຟ້າໂຕນີ້ ມັນຈະໃຫ້ເຮົາດາວໂຫຼດຟຣີໄປຕະຫຼອດ ແຕ່ວ່າມັນຈະບໍ່ເຫັນແຈ້ງເນາະ ຄືທີ່ວ່າຜ່ານມາ. ຂ້າພະເຈົ້າກະໃຊ້ແຕ່ໂຕຟຣີເນາະ ແຕ່ວ່າສ່ວນຫຼາຍຂ້າພະເຈົ້າກະຕັດພາບພື້ນຫຼັງ ຫຼືວ່າລຶບແບັກກຣາວດ້ວຍຄອມພິວເຕີເນາະ. ສ່ວນຫຼາຍຂ້າພະເຈົ້າກະບໍ່ໄດ້ໃຊ້ໂທລະສັບປານໃດເນາະ. ນີ້ ລອງເບິ່ງໂຕທີ່ເຮົາຫາກະດາວໂຫຼດເມື່ອກີ້ເນາະ. ໂຕນີ້ເປັນໂຕເຮົາລຶບຢູ່ໃນແວັບເນາະ. ນີ້ ອັນນີ້ເປັນວິທີທີສາມເນາະ. ໂຕນີ້ມັນ ໂອເຄ ລະວິທີລຶບພາບພື້ນຫຼັງກໍແລ້ວສ່ຳນີ້ເນາະ. ເອົາ ຂໍຂອບໃຈທີ່ຮັບຊົມຮັບຟັງ. ບ່ອນໃດຜິດພາດກໍຕ້ອງຂໍໂທດຂໍອະໄພນຳເດີ. ບ່ອນໃດບໍ່ເຂົ້າໃຈກໍຄອມເມັນໃສ່ໃຕ້ວິດີໂອນີ້ ຂ້າພະເຈົ້າຈະມາຕອບເນາະ. ໂອເຄ ຂໍຂອບໃຈ ບາຍບາຍ. ຢ່າລືມກົດໄລ້ກົດແຊເປັນກຳລັງໃຈໃຫ້ເດີ.